ຄືຜູ້ສາວລາວທີ່ຕິດຊາຍແດນຫວຽດນາມເດີພີ່ນ້ອງເນາະ ກະຈະງາມ ແລະ ຂາວ ຄ້າຍໆຄືຄົນຫວຽດເລີຍແຫຼະເນາະ. ອັນນີ້ຄືຄັ້ງແລກຂອງບ່າວໄທບ້ານນອກເນາະ ທີ່ເຫັນສວນກາເຟເນາະ ເພາະວ່າຢູ່ໃນເຂດບ້ານບ່າວໄທບ້ານນອກບໍ່ຄ່ອຍມີສວນກາເຟຈັ່ງຊີ້ເນາະພີ່ນ້ອງ. ເຂົາເຈົ້າຈະປູກແຕ່ມັນຕົ້ນ ປູກມັນສຳປະຫຼັງ. ວິທີຂອງນ້ອງເກັບກາເຟກະຊິປະມານນີ້ແຫຼະ. ຄືແຕ່ລະປີນີ້ເປັນປີລະເທື່ອເນາະທີ່ເກັບເນາະ. ອໍ ປີລະເທື່ອ ປີລະເທື່ອນີ້ເພິ່ນຈະເກັບຕັ້ງແຕ່ເດືອນໃດນ້ອງ? ແຕ່ເດືອນ 3 ນີ້ແຫຼະ. ຕັ້ງແຕ່ເດືອນ 3 ຮອດ? ຮອດເດືອນ 5. ອໍ ຮອດເດືອນ 5 ເນາະ. ໂສດຢູ່ບໍ່ ຜູ້ສາວເກັບກາເຟນີ້ໂສດຢູ່ບໍ່? ໂສດຢູ່. ທາງນີ້ເດ? ໂສດ. ຫົວໃຈວ່າງເບິດທັງສອງ? ວ່າງ. ອໍ ຜູ້ສາວເກັບກາເຟຍັງໂສດຍັງວ່າງເພິ່ນວ່າ. ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າພີ່ນ້ອງ. ໄທບ້ານນອກກໍໄດ້ອອກຈາກໝູ່ບ້ານດີແລ້ວເນາະ ຕອນນີ້ກະຊິໄດ້ໄປຢ້ຽມຢາມສາວເວີນກັບສາວຝຣັ່ງເນາະ ທີ່ໄທບ້ານນອກເຄີຍໄປຖ່າຍເນາະ ເພາະວ່າຊ່ວງນີ້ນ້ອງໆເພິ່ນກະກຳລັງເກັບໝາກກາເຟຂາຍເນາະພີ່ນ້ອງເນາະ. ເປັນລະດູນີ້ລະພີ່ນ້ອງ ນີ້ເນາະ. ອັນນີ້ຄືກະເປັນສວນກາເຟຂອງນ້ອງເພິ່ນເນາະ ທີ່ຕິດກັບເຮືອນ ກະປະມານສາມສີ່ກົກເນາະ ກະບໍ່ຫຼາຍແຖວນີ້ນະພີ່ນ້ອງ. ຕອນນີ້ໄທບ້ານນອກກະມາຮອດເຮືອນຊານຂອງນ້ອງເວີນກັບນ້ອງຝຣັ່ງແລ້ວເນາະ. ນີ້ກະດົນຫຼາຍເຕີບທີ່ບໍ່ໄດ້ໄປຖ່າຍນ້ອງ ດຽວໄທບ້ານນອກຊິພາພີ່ນ້ອງທຸກຄົນເຂົ້າມາແວ່ມາຢ້ຽມຢາມຄອບຄົວນ້ອງນຳກັນເດີພີ່ນ້ອງ. ມາເທື່ອໃດງາມເທື່ອນັ້ນເນາະ ບັນຍາກາດແຖວນີ້ເນາະພີ່ນ້ອງ. ເບິ່ງ ບັນຍາກາດແຖວນີ້ແບບງາມສົດໃສຕະຫຼອດເລີຍພີ່ນ້ອງ. ໂອ້ ບັນຍາກາດໂຄດດີໂຄດໄດ້ເລີຍ. ນີ້ ສະບາຍດີຄົນສວຍ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ໂອ້ ອັນນີ້ກໍຄືມາຢ້ຽມມາຢາມນ້ອງເວີນຄົນສວຍຄືເກົ່າພີ່ນ້ອງ. ກະດົນຫຼາຍເຕີບເນາະ ເພາະວ່າຊ່ວງນີ້ນ້ອງເພິ່ນກຳລັງເກັບກາເຟພໍດີເນາະ ກະເລີຍຊິມາຖ່າຍທຳວິຖີຊີວິດຂອງຄອບຄົວນ້ອງໃຫ້ FC ເບິ່ງນຳກັນເນາະ ຄືເກົ່າພີ່ນ້ອງເນາະ. ໂອ້ ນ້ອງສາວກຳລັງຊິເຮັດຫຍັງເນາະຕອນນີ້? ກຳລັງຊິເຮັດຫຍັງນ້ອງເວີນ? ບໍ່ໄດ້ເຮັດຫຍັງ. ເຮັດກິນແລ້ວແຫຼະ? ແລ້ວ. ອໍ ໄປກັບໃຜເນາະ? ຜູ້ດຽວ. ໄປຜູ້ດຽວເນາະ. ໂອ້ ທາງອີ່ແມ່ເຈົ້າເດ ເຮັດຫຍັງເພິ່ນ? ເພິ່ນໄປໃສຄືບໍ່ເຫັນເພິ່ນມື້ນີ້? ລາວໄປເກັບກາເຟ. ລາວເກັບກາເຟແລ້ວ? ໂດຍ. ໂອ້ ເພິ່ນຍັງບໍ່ມາ? ເພິ່ນກໍມາກິນນີ້. ອໍ ລາວຍັງຢູ່ສວນບໍ່ຕອນນີ້? ໂດຍ. ອໍ ເຈົ້ານະມາກ່ອນ. ນ້ອງຝຣັ່ງໄປໃສ ນ້ອງຝຣັ່ງ? ຢູ່ເຮືອນ. ຢູ່ເຮືອນ? ໂດຍ. ອໍ ສະບາຍດີເດີພໍ່ເດີ. ດົນໆ ອີ່ຫຼີບໍ່ໄດ້ຢາມຄອບຄົວເພິ່ນເນາະ. ນີ້ແຫຼະເນາະ. ໂອ້ ໂດຍ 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 ໂດຍ. ນີ້ບັນຍາກາດເຮືອນຊານນ້ອງກໍຄືເກົ່າລະພີ່ນ້ອງ ບັນຍາກາດດີເນາະ ບັນຍາກາດສົດໃສແຮງຄືເກົ່າ. ໃສລະກະນ້ອງຝຣັ່ງຄົນສວຍໄປທາງໃດລະ? ສະບາຍດີນ້ອງຫຼ້າ. ສະບາຍດີ. ໂອ້ ບໍ່ໄດ້ໄປເກັບກາເຟນຳເອື້ອຍເຈົ້າບໍ່ມື້ນີ້? ບໍ່. ເປັນຫຍັງຄືບໍ່ໄປ? ໂອ້ ເປັນຫຍັງເຈັບມື? ເບິ່ງດູ. ໂອ້ ເບິ່ງພີ່ນ້ອງ ຖືກຫຍັງນ້ອງຫຼ້າ ຄືມືບາດຈັ່ງຊີ້? ຖືກໄຟ. ຖືກໄຟ? ໂດຍ. ໄຟໄໝ້ເຈົ້າໜຶ້ງເຂົ້າບໍ່ ຫຼືໄຟຫຍັງ? ໄຟຟ້າ. ໄຟຟ້າ? ໂດຍ. ເອົ້າ ໄຟຟ້າຊັອດບໍ? ແມ່ນ. ເຮັດຈັ່ງໃດຄືຖືກໄຟຟ້າຊັອດບາດນີ້? ສາກໂທລະສັບ. ສາກໂທລະສັບ? ໂດຍ. ໃຊ້ສາກມັນເພບໍ່ ຫຼືວ່າຈັ່ງໃດຄືມັນຊັອດເນາະ? ໃຊ້ສາກເພບໍ່ ຫຼືໂທລະສັບເຈົ້າມັນເພ? ໂທລະສັບເພ. ໂທລະສັບເພບໍ່? ໂດຍ. ໂອ້ ເບິ່ງດູ ຕາຍແລ້ວນ້ອງຫຼ້າ ຊິບໍ່ໄດ້ເກັບກາເຟແລ້ວບາດນີ້ເນາະ. ໂອ້ ຊິໄດ້ພັກຜ່ອນຍາວເລີຍ. ເກັບບໍ່ໄດ້ແລ້ວ. ເກັບກາເຟບໍ່ໄດ້ແລ້ວ ນ້ອງເພິ່ນວ່າ ຖືກໄຟຟ້າຊັອດ. ເຈົ້າສາກໂທລະສັບແລ້ວກະໄຟມັນຊັອດເລີຍ. ໂອ້ ເນາະ ລະວັງອີ່ຫຼີເດ້ພີ່ນ້ອງເນາະ. ຊຸມື້ນີ້ຄືໄຟຟ້າຊັອດຄົນກໍຫຼາຍ ແລ້ວກະໄຟໄໝ້ເຮືອນ ໄຟຟ້າລັດວົງຈອນຫຼາຍພີ່ນ້ອງ. ຄືຢູ່ບ້ານອ້າຍກະວານຊືນນີ້ແຫຼະ ໄຟໄໝ້ເຮືອນໝົດເລີຍ ຮ້ານນີ້ ບໍ່ຈັກໄຂ່ ບໍ່ຈັກນ້ຳຫວານ ມາຫຍັງ ໝຸ່ນໝົດເລີຍ. ໂອ້ ລະວັງເດີນ້ອງຫຼ້າເດີ. ຕາຍແລ້ວ ໃສ່ຢາຫຍັງນີ້? ໃສ່ແລ້ວບໍ່ຢາ? ໃສ່ແລ້ວ. ໂອ້ ຊິໄດ້ພັກຜ່ອນຍາວແລ້ວເນາະບັດນີ້ ເກັບກາເຟບໍ່ໄດ້ ກໍເລີຍປະໃຫ້ທາງນ້ອງເວີນຄົນດຽວເກັບເນາະບັດນີ້ເນາະ. ອໍ ໄປໆ ດຽວມື້ນີ້ ອ້າຍຊິໄປເກັບຊ່ອຍເນາະ. ດຽວໄປເບິ່ງສວນນ້ອງ ເພາະວ່າມາເຮືອນນ້ອງຫຼາຍເທື່ອແລ້ວ ແຕ່ວ່າຍັງບໍ່ໄດ້ເຫັນສວນກາເຟຂອງນ້ອງເນາະ. ເຫັນແຕ່ນ້ອງໄປກ່ຽວເຂົ້າຕອນນັ້ນ. ອັນນີ້ຊິໄປເບິ່ງນ້ອງເກັບກາເຟອີກ. ໄດ້ຂາຍແລ້ວບໍ່ ຕັ້ງແຕ່ເກັບມາກະ? ໄດ້ຂາຍແລ້ວ. ໄດ້ຂາຍ ໄດ້ຫຼາຍຢູ່ບໍ່? ບໍ່ຫຼາຍປານໃດ. ອໍ ພໍຊື້ເຂົ້າຊື້ນ້ຳໄດ້ເນາະ. ໂດຍ. ໂອ້ ເບິ່ງກາເຟເນາະ ເພິ່ນກຳລັງຕາກພໍດີທາງພຸ້ນ. ດຽວໄປເບິ່ງນຳກັນຈັກໜ່ອຍນີ້ ນ້ອງໄປເນາະ. ໂອ້ຍ ບໍ່ໄດ້ເກັບກາເຟບໍ່ໄດ້ແລ້ວບາດນີ້ ມືຖືກໄຟຊັອດແລ້ວ. ນ້ອງເພິ່ນສາກໂທລະສັບເນາະ. ເຈົ້າຫາກະແປງໃໝ່ບໍ່ໂທລະສັບນະ ມັນຊັອດນະ? ໂດຍ. ແປງໃໝ່ຢູ່ຮ້ານຫວຽດບໍ? ມາແຕ່ເອົາມື້ນັ້ນນະ ສາກໂທລະສັບຕອນແລງ. ມາແຕ່ເອົາມື້ນັ້ນ ລາວສາກໂທລະສັບຕອນແລງ. ໂດຍ. ແລ້ວມັນຊັອດເລີຍບັດນີ້. ເອົາມາແຕ່ພຸ້ນນະ ເອົາໄປສາກແລ້ວຊັອດເລີຍບັດນີ້. ໂອ້ ສົງໄສຫວຽດປະກອບບໍ່ດີລະຊັ້ນເນາະ ເພິ່ນປະກອບຜິດແລ້ວ ມັນຄືຊັອດ ມັນຄືນັ້ນວະ. ໂອ້ ເນາະ ນ້ອງຫຼ້າເອີຍ. ເອົາ ຄ່ອຍຫາຍດີໆເດີ. ໂດຍ. ມາ ມາ ບ່າວໂກຍມາເປົ່າມືໃຫ້ນ້ອງແດ່. ມືນ້ອງກຳລັງບາດຢູ່ຕອນນີ້. ເອົ້າ ຫາຍໄວໆເດີ ຫາຍໄວໆ ດີໄວໆ ເຊົາເນາະ. ຫາຍແລ້ວບາດນີ້ ພີ່ນ້ອງ. ຈັກໜ່ອຍນ້ອງໆເພິ່ນກະຊິພາໄທບ້ານນອກ ແລ້ວກະທີມງານບ່າວໄທບ້ານນອກ ບ່າວໂກຍ ບ່າວຄອນ ຊິໄປເບິ່ງອັນສວນກາເຟຂອງນ້ອງ ເພາະວ່າຍັງບໍ່ເຄີຍເຫັນຈັກເທື່ອເນາະ. ຊິໄປເກັບກາເຟບໍ່? ຊິໄປເກັບ ຊິໄປເບິ່ງວິທີເພິ່ນເກັບຈັ່ງໃດແດ່ ເພາະວ່າເກີດມາຍັງບໍ່ເຄີຍເຫັນ ເຫັນແຕ່ໃນໂທລະທັດ. ມື້ນີ້ຊິໄດ້ເບິ່ງຕົວຈິງແລ້ວວ່ານ້ອງເກັບກາເຟ ວິຖີຊີວິດຂອງນ້ອງເປັນຈັ່ງໃດພີ່ນ້ອງ. ດຽວມາອັບເດດຄືເກົ່າ. ແມ່ຂອງສາວເວີນ ສາວຝຣັ່ງເນາະ ເພິ່ນບໍ່ເຫັນຮຸ່ງພີ່ນ້ອງເນາະ. ກະເບິ່ງຈົນໝົດກະໝໍບັງ ຢ່າງເຈົ້າໄປກະໝໍນຳ 3 ປີແລ້ວເນາະ. ໄປກະໝໍຊິຫົວໃນນະ ມັນຕະບົນປຣະ ທີ່ໃນ ມັນຍິງຄືເລື່ອນ ເລື່ອນ ເລື່ອນມຽດ. ເອົ້າ ຕະບັນເຮີມເນາະ ຕະບັນ. ໂອ້ ໂຕເນຍກະເດາະໄປປົນ. ປ້າເພິ່ນເວົ້າວ່າເນາະ ເພິ່ນບໍ່ເຫັນຮຸ່ງ ເອົ້າ 3 ປີແລ້ວພີ່ນ້ອງທີ່ເພິ່ນບໍ່ເຫັນຮຸ່ງເນາະ ແຕ່ຢາກໄປຜ່າຕັດເນາະ ຫຼືວ່າໄປຮັກສາ ບໍ່ມີເງິນບໍ່ມີຄຳນີ້ລະເນາະ. ແຕ່ລະມື້ກະອາໄສເກັບກາເຟ ຊື້ເຂົ້າຊື້ນ້ຳພີ່ນ້ອງເອີຍ. ກະຕາລຸໂຕນທາງຄອບຄົວຂອງນ້ອງເວີນກັບນ້ອງພະລັງເນາະ. ເພິ່ນຈົ່ມພີ່ນ້ອງ ເພິ່ນເວົ້າວ່າຄືບໍ່ຖືກເລກແດ່ນາ ຈັກອັນ 400 ລ້ານກີບເນາະ ຢາກໄປຜ່າຕັດຜ່າໃໝ່ ຈັ່ງຊິໄດ້ເຫັນຮຸ່ງ ເຫັນລູກເຫັນເຕົ້າເນາະພີ່ນ້ອງ. ໂອ້ຍ ລູກຫຼານກະບໍ່ເຫັນເນາະ ເອົາ ລູກຫຼານກະເອົາຢູ່ເຮືອນນີ້ແຫຼະ ກະແຕ່ວ່າບໍ່ເຫັນໜ້າລູກຫຼານເນາະ ບໍ່ເຫັນໜ້າລູກໜ້າຫຼານ 3 ກວ່າປີແລ້ວພີ່ນ້ອງ ກະຕາລຸໂຕນແຮງເນາະ ຄອບຄົວຍາກຈົນ. ໂອ້ ເທົາຂີ້ລືລະໂຕນອາວັນນີ້ໜັງເບິ່ນ ໂດຍ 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 ໄອ້ກະໂຕນອາວັນ ໃນໄອ້ກະໜ້າ ບໍ່ມີຫຍັງຝາກເດີປ້າເດີ ມາຢ້ຽມມາຢາມເດີ. ບໍ່ມີຫຍັງເອົາໃຫ້ເດ້ນີ້ ມາຢ້ຽມມາຢາມຄືເກົ່ານີ້ລະ. ມາເບິ່ງກາເຟໂຕນີ້ເນາະ ເພິ່ນຕາກລຽບຮ້ອຍແລ້ວ ໂຕນີ້ແຫ້ງແລ້ວເນາະ ມີແຕ່ວ່າຖ້າຫວຽດເຂົ້າມາຊື້ເນາະ ເພິ່ນກະຊິເກັບຂາຍເລີຍນີ້ເນາະ ເກັບໃສ່ກະສອບຂາຍເລີຍ. ໂຕນີ້ແຫ້ງແລ້ວ ໂຕນີ້ເພິ່ນກຳລັງເກັບມາໃໝ່ເດ້ພີ່ນ້ອງ ໂຕນີ້ເນາະ ນີ້ກຳລັງເກັບມາໃໝ່ ໂຕນີ້ຍັງບໍ່ທັນແຫ້ງ. ໂອ້ ດຽວອ້າຍຖາມແດ່ ກາເຟທີ່ນ້ອງຕາກປະມານນີ້ໄດ້ສ່ຳໃດ ໄດ້ຂາຍໄດ້ປະມານຈັກແສນຈັກພັນໂຕນີ້ ໂຕທີ່ແຫ້ງແລ້ວນີ້? ໄດ້ລ້ານໜຶ່ງ. ໄດ້ບໍ່ລ້ານໜຶ່ງ? ໂດຍ. ໂອ້ ເຂົາຊື້ແພງແນ່ເນາະນ້ອງຫຼ້າເນາະ. ໂດຍ. ໂອ້ ນີ້ເພິ່ນວ່າປະມານນີ້ໄດ້ລ້ານໜຶ່ງໄດ້ເນາະ ປະມານເຂດດຳໆນີ້ທີ່ເພິ່ນຕາກແຫ້ງແລ້ວນີ້. ໂລຈັກພັນເກາະ ລືມແຫຼະ. ຮະ? ໂລຈັກພັນ? 45. 45,000 ກີບ. ໂດຍ. ເຂົາຊື້ເງິນຫວຽດຫຼືເງິນລາວຕອນນີ້? ເງິນຫວຽດນີ້ແຫຼະ. ເງິນຫວຽດຊ້ຳ 45,000 ກີບ ເງິນລາວເນາະ ເງິນຫວຽດກໍຊິຕົກຢູ່ແສນຕິ? ໂດຍ. ໂອ້ ຕອນນີ້ຊິພາອ້າຍໄປໃສເກາະ? ພາໄປເບິ່ງ ເບິ່ງສວນກາເຟ. ໂດຍ. ອໍ ໄປພີ່ນ້ອງ ດຽວນ້ອງເວີນເພິ່ນກະຊິພາໄປເບິ່ງສວນກາເຟຂອງເພິ່ນເນາະ ເພາະວ່າໄທບ້ານນອກຍັງບໍ່ຄ່ອຍເຫັນ ເພິ່ນວ່າພຸ້ນ ສວນກາເຟຂອງນ້ອງເພິ່ນຢູ່ທາງພຸ້ນເລີຍ ເຮົາກະຊິໄດ້ເດີນທາງໄປເບິ່ງເນາະ. ຄືບໍ່ໃສ່ໂສ້ງຂາຍາວ? ບໍ່ຢ້ານດຳ ບໍ່ຢ້ານນ້ຳເກາະບໍ? ບໍ່ເນາະ. ມື້ນີ້ນະ ນ້ອງພະລັງເພິ່ນກະໄປເປັນໝູ່ເນາະ ເພາະວ່າເພິ່ນເກັບກາເຟບໍ່ໄດ້ ມືເພິ່ນບາດ ຖືກໄຟຊັອດພີ່ນ້ອງ ກະຕາລຸໂຕນນ້ອງເນາະ. ໂຕນີ້ເພິ່ນເກັບລຽບຮ້ອຍ ຫາກະເອົາມາເກັບເມື່ອກີ້ນີ້ບໍ່ເອີຍ? ໂອ້ ຈັກກະສອບ? ສີ່ກະສອບເນາະ. ໃສ່ລົດແກ່ບໍ່ ຫຼືວ່າອ່ອງເອົາເລີຍ? ໄມ້ກຸ້ຍບໍ່ ມາເຈາະໃສ່ເຈີນີ້? ອໍ ເພິ່ນຍຸໃສ່ລໍ້ແລ້ວກະຍຸເອົາເນາະ. ໂອ້ ເບິ່ງບັນຍາກາດນີ້ ໂອ້ຍ ດີເນາະ ສົມພໍເນາະ ເພິ່ນຈຶ່ງປູກກາເຟໄດ້ ເພາະວ່າບັນຍາກາດດີ ບັນຍາກາດເຢັນເນາະ ແຖວນີ້. ໂອ້ ອັນນີ້ຄືສວນກາເຟເນາະພີ່ນ້ອງ ຄືແປນຈັ່ງຊີ້ ບໍ່ມີຫຍ້າເລີຍເດ້. ເບິ່ງ ນ້ອງພະລັງເພິ່ນຊິພາໄປເນາະ. ໂອ້ ເພິ່ນແຕ່ງໂຕງາມມື້ນີ້ເນາະ ໃສ່ດອກຈຳປາເລີຍ. ໂອ້ຍ ໄປ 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 ໄປ. ຄືນ້ອງພະລັງນີ້ ນ້ອງເພິ່ນແບບຕາກແດດຄູ່ມື້ເດ້ພີ່ນ້ອງ. ຄືນ້ອງພະລັງນີ້ ນ້ອງຕາກແດດຄູ່ມື້ກໍຍັງຂາວເດ້ພີ່ນ້ອງເນາະ ຂາວໆແຮງອີ່ຫຼີເນາະ. ຄືນ້ອງບໍ່ໃສ່ຄຣີມ ບໍ່ໃສ່ຫຍັງບໍ່ ຂາວແບບທຳມະຊາດເລີຍບໍ່ນ້ອງ? ໂດຍ. ໂອ້ ອັນນີ້ຄືຜູ້ສາວລາວທີ່ຕິດຊາຍແດນຫວຽດນາມເດີພີ່ນ້ອງເນາະ ກະຈະງາມ ແລະ ຂາວ ຄ້າຍໆຄືຄົນຫວຽດເລີຍແຫຼະເນາະ. ນີ້ນ້ອງຈະໄປເປັນໝູ່ເອື້ອຍເພິ່ນເນາະ ພາໄປເບິ່ງສວນບາດນີ້. ໂອ້ ເອົ້າ ຫຍ້າມັນບໍ່ຂຶ້ນ ຄືຕ້ອງເສຍຕະຫຼອດບໍ່ຫຍ້ານີ້ ຫຼືວ່າເຮົາປູກກາເຟແລ້ວບໍ່ມີຫຍ້າບໍ່? ເສຍຕະຫຼອດ. ຕ້ອງໄດ້ເສຍຕະຫຼອດບໍ່ນ້ອງ? ຂຶ້ນກາເຟ. ໃສ ນີ້ນະ. ໂອ້ ເບິ່ງພີ່ນ້ອງ ສຸກແລ້ວເນາະ ຍັງບໍ່ທັນໄດ້ເກັບ. ໂດຍ ໄປເບິ່ງອີກທາງໃດແດ່ທີ່ນ້ອງຍັງບໍ່ທັນໄດ້ເກັບ. ໂອ້ ບັນຍາກາດໂຄດດີເລີຍ ແຖວນີ້ບໍ່? ໂດຍ ຕາດພີ່ນ້ອງ ນີ້ໆໆ ອັນນີ້ຄືກາເຟເນາະ. ໂອ້ ສຸກຄັກແລ້ວ ເບິ່ງ ເຫັນບໍ່? ໂອ້ ໂຄດດີເລີຍ. ຮອດໃສແດ່ ມັນຄວາມກວ້າງນີ້ຮອດໃສຂອງເຈົ້າ ຂອງສາວເວີນນີ້? ຮອດໜ້າພຸ້ນ. ປາດ ກາເຟນ້ອງຍັງຫຼາຍເນາະ. ມັນຕົ້ນ ລົງໄປຮອດມັນຕົ້ນ. ໂດຍ. ຮອດຊ່ຳນີ້ບໍ່? ສວນກາເຟຊ່ຳນີ້ບໍ່? ຮອດນີ້. ໂອ້ ກະກວ້າງຫຼາຍເຕີບເດ້ ຜູ້ ເບິ່ງ ແມ່ນໝົດເລີຍເດ້ພີ່ນ້ອງ. ໂອ້ ໂອ້ ກະຄືແຕ່ລະມື້ສອງເອື້ອຍນ້ອງ ວິຖີຊີວິດກະອາໄສເກັບກາເຟມາຂາຍ ຊື້ເຂົ້າຊື້ນ້ຳເນາະ. ໂດຍ. ເກັບຕັ້ງແຕ່ເດືອນນີ້ ເດືອນ 3 ນີ້ເນາະ ຈົນຮອດເດືອນ 5 ພຸ້ນບໍ່? ເກັບກາເຟນີ້ ຈົນຮອດປີໃໝ່ພຸ້ນແຫຼະເນາະ. ໂດຍ. ຕອນນີ້ເພິ່ນເກັບຜູ້ດຽວເດ້ພີ່ນ້ອງເນາະ ບໍ່ມີຄົນມາເກັບຊ່ອຍເນາະ. ນ້ອງຂ້ອຍກໍເຈັບມື. ນ້ອງສາວເພິ່ນເຈັບມືແລ້ວ ຖືກໄຟຊັອດ ກໍເລີຍເກັບບໍ່ໄດ້. ມື້ນີ້ເພິ່ນຍ່າງພາໃຫ້ໄທບ້ານນອກໄປເບິ່ງສວນຂອງເພິ່ນເນາະ. ທາງໃດທີ່ນ້ອງເກັບມື້ເຊົ້ານີ້ ເກັບທາງໃດ? ພຸ້ນ. ພຸ້ນບໍ່? ໄປ ເພິ່ນພາໄປເລາະເດ້ບັດນີ້. ລະວັງເດີ ຢ່າໄປຈັບທົ່ວທີບເດ້ ມືເຈົ້າຂ້າງໜຶ່ງຫາ ຈັກໜ້ອຍນ້ຳເກາະຕື່ມນີ້ລຽບຮ້ອຍ. ໂອ້ ຫຍ້ານີ້ຄືນ້ອງຕ້ອງໄດ້ເສຍຄູ່ມື້ເລີຍບໍ່ນ້ອງ? ແມ່ນບໍ່ ນ້ອງພະລັງ ນ້ອງເວີນ? ປີໜຶ່ງສອງເທື່ອ. ອໍ ຄືຫຍ້າໃນສວນນີ້ເພິ່ນຈະໄດ້ເສຍປີໜຶ່ງສອງເທື່ອເດ້ພີ່ນ້ອງເນາະ. ໂອ້ ດຽວອ້າຍຂໍຖາມເປັນຄວາມຮູ້ແດ່ ຄືກົກໂຕໃດທີ່ມັນສູງນີ້ ນ້ອງຊິຂຶ້ນໄປເກັບເອົາຢູ່ເທິງເລີຍບໍ່ ຫຼືວ່າເຮັດຈັ່ງໃດ? ວິທີເກັບນະ. ອໍ ດວງ. ອໍ ນ້ອງຢາກເວົ້າພາສາລາວ ແຕ່ນ້ອງເວົ້າບໍ່ເປັນ. ຄືນ້ອງຢາກເວົ້າວ່າ ໂຕໃດທີ່ກົກມັນສູງ ກະເອົາຄັນໄດ ໂດຍ ມາວາງ ແລ້ວກະປີນຂຶ້ນ. ອໍ ກະດຽວວ່ານ້ອງປີນຂຶ້ນຄືລີງເລີຍ ຈິກຈອກ ຈິກຈອກ ບໍ່ແມ່ນເນາະ. ໄປໆ. ສາວຝຣັ່ງນີ້ລາວນຸ່ງສິ້ນງາມໆເດ້. ອໍ ໂຕນີ້ໂຕທີ່ເກັບແລ້ວບໍ່ນ້ອງຫຼ້າ? ເບິ່ງດູ. ອໍ 45 ນີ້ ອໍ ກະຄືໂຕທີ່ມັນດິບຈັ່ງຊີ້ກະເອົາໄປຕາກເລີຍບໍ່? ເກັບເອົາໄປຕາກເບິດເລີຍ? ໂດຍ ເອົາໄປ ອໍ ຕາກ. ຄືອ້າຍຄິດວ່າຈະເກັບແຕ່ໂຕທີ່ມັນສຸກແດງໆ ບໍ່ແມ່ນເນາະ? ຄືໂຕ ທີ່ເຮົາຍັງບໍ່ໄດ້ຕາກແຫ້ງນະ ມັນດິບຈັ່ງຊີ້ກໍຕ້ອງເກັບໄປເບິດເລີຍ ແລ້ວໄປຕາກເອົາ. ໂດຍ. ນີ້ຄືກາເຟ ເບິ່ງ. ໂດຍ ສະບາຍດີ. ນ້ອງພະລັງເພິ່ນເວົ້າວ່າ ກົກໃດທີ່ມັນສູງ ນ້ອງກະ ເອົາຄັນໄດມາວາງ ແລ້ວກະປີນຂຶ້ນໄປເກັບເນາະ ພີ່ນ້ອງ ປະມານນີ້ແຫຼະ. ຍັງ ອັນນີ້ປິດຮຽບຮ້ອຍແລ້ວບໍ່ນີ້ບໍ່? ແລະນີ້ຄືວິຖີຊີວິດຂອງຊາວບ້ານຢູ່ໃນເຂດນີ້ເນາະພີ່ນ້ອງ. ເພິ່ນກະປູກກາເຟ ເກັບກາເຟມາຂາຍເນາະ ເພື່ອຊື້ເຂົ້າຊື້ນ້ຳເນາະ ຢູ່ໃນເຂດນີ້ພີ່ນ້ອງ. ນີ້ເນາະ ກາເຟກະເລີ່ມສຸກ ເລີ່ມເຂົາເຈົ້າເກັບກ່ຽວແລ້ວ ເກັບກາເຟຂາຍເນາະ ເປັນລະດູນີ້ເນາະ ຈົນຮອດລະດູເດືອນ 5 ໜ້າແລ້ງພຸ້ນລະພີ່ນ້ອງ ຈັ່ງຊິເບິດເນາະ. ອັນນີ້ຄືຄັ້ງແລກຂອງບ່າວໄທບ້ານນອກເນາະ ທີ່ເຫັນສວນກາເຟເນາະ ເພາະວ່າຢູ່ໃນເຂດບ້ານບ່າວໄທບ້ານນອກບໍ່ຄ່ອຍມີສວນກາເຟຈັ່ງຊີ້ເນາະພີ່ນ້ອງ. ເຂົາເຈົ້າຈະປູກແຕ່ມັນຕົ້ນ ປູກມັນສຳປະຫຼັງ ແຕ່ວ່າລາຄາເກັບກາເຟ ລາຄາເຂົາເຈົ້າຂາຍກະພໍສົມຄວນເດ້ພີ່ນ້ອງເນາະ ກິໂລລະ 40 ປາຍພັນເນາະ. ແລ້ວກະຫວຽດຈະຊື້ໂລລະແສນດົງເງິນຫວຽດເນາະ ເພິ່ນຊື້ເນາະ ກາເຟຢູ່ໃນນີ້. ນີ້ມາເບິ່ງເນາະ ວິທີຂອງນ້ອງເກັບກາເຟກະຊິປະມານນີ້ລະ. ນີ້ຄືເດັດເອົາອອກເບິດເລີຍເນາະ ນີ້ຄືເອົາເບິດເລີຍເນາະ. ເອົາໝົດເລີຍ. ປະມານນີ້ ຄືແຕ່ລະປີນີ້ເປັນປີລະເທື່ອເນາະທີ່ເກັບເນາະ. ໂດຍ. ອໍ ປີລະເທື່ອ ປີລະເທື່ອນີ້ເພິ່ນຈະເກັບຕັ້ງແຕ່ເດືອນໃດນ້ອງ? ແຕ່ເດືອນ 3 ນີ້ແຫຼະ. ຕັ້ງແຕ່ເດືອນ 3 ຮອດ? ຮອດເດືອນ 5. ອໍ ຮອດເດືອນ 5 ເນາະ ເພິ່ນຈະໄດ້ເກັບຢູ່ 2 ເດືອນເນາະ 2 ເດືອນປາຍປະມານນີ້ແຫຼະ. ໂອ້ ໂຕນີ້ສຸກຄັກແລ້ວນີ້. ທີ່ນ້ອງເພິ່ນອັນພາໄປເບິ່ງສວນມື້ນີ້ເນາະ ກະພໍໄດ້ເບິ່ງເປັນວິທີຂອງນ້ອງເກັບເນາະ ວິທີຂອງນ້ອງເອົາກາເຟເປັນຈັ່ງໃດເນາະ ກະເຮົາກະພໍໄດ້ຮູ້ແລ້ວຕອນນີ້ເນາະ. ກະນ້ອງເພິ່ນອອກມາເກັບແຕ່ເຊົ້າ ແລະກະບັນຍາກາດ 10 ໂມງ ແລະນ້ອງເພິ່ນກະຊິໄດ້ກັບເຮືອນເນາະ ພັກຜ່ອນເນາະ. ແລະກະປະມານຕອນແລງໆອີກເນາະ ນ້ອງຈຶ່ງໄດ້ເກັບ ເພາະວ່າເກັບຕອນນີ້ແມ່ນບັນຍາກາດຮ້ອນແຮງ ກະເລີຍນ້ອງເພິ່ນເກັບບໍ່ໄຫວເນາະ. ຕອນນີ້ຄືບັນຍາກາດນ້ອງພັກຜ່ອນ ພັກທ່ຽງເນາະ. ຄືເກັບເບິດກົກນີ້ໄດ້ບໍ່? ເຕັມບໍ່ກະຍັງນີ້ ຫຼືວ່າໄດ້ກະສອບໜຶ່ງເລີຍ ກົກໜຶ່ງໄດ້ບໍ່? ໄດ້ກະສອບໜຶ່ງ. ຖ້າກົກໃດທີ່ມັນຫຼາຍນີ້ ຄືກົກໜຶ່ງໄດ້ກະສອບໜຶ່ງເລີຍ. ໂດຍ. ອໍ ກະສອບໜຶ່ງນີ້ຖ້າຕາກແຫ້ງແລ້ວປະມານຈັກກິໂລ? ຈັກແຫຼະ. ໄດ້ບໍ່ 20 30 ໄດ້ບໍ່? ໄດ້ 20 ໂລ. ໄດ້ 20 ໂລເນາະ. ອັນວິທີປູກນີ້ເດ້ ນ້ອງປູກເອົາກົກມັນມາກາບໍ່ ຫຼືວ່າຈະເອົາໃນມັນຝັງປູກນີ້? ປູກຈັ່ງໃດ ວິທີປູກນີ້? ເອົາກົກມັນກະໄດ້. ເອົາກົກມັນກະໄດ້. ອໍ ແລ້ວກະເອົາໃນມັນຝັງໄວ້ຂີ້ດິນກະໄດ້. ໄດ້ ອໍ ໄດ້ໝົດເນາະ. ເຮົາເກັບກາເຟນີ້ເປັນຄົນຈິງໃຈ ຫຼືຄົນຫຼາຍໃຈ? ເປັນຄົນຈິງໃຈ. ຄົນຈິງໃຈເນາະ. ໂດຍ. ແມ່ນບໍ່? ແມ່ນ. ຈິງໃຈ. ອັນ ໂສດຢູ່ບໍ່? ຜູ້ສາວເກັບກາເຟນີ້ໂສດຢູ່ບໍ່? ໂສດຢູ່. ທາງນີ້ເດ້? ໂສດ. ຫົວໃຈວ່າງໝົດທັງສອງ? ວ່າງ. ອໍ ຜູ້ສາວເກັບກາເຟຍັງໂສດຍັງວ່າງເພິ່ນວ່າ ແຕ່ຕອນນີ້ຍັງບໍ່ທັນໄດ້ມີຄົນມາເກັບຊອຍດອກເນາະ. ບໍ່ມີດອກ. ອໍ ກຳລັງຊອກຫາຢູ່ບໍ່ ຄົນກຳລັງມາເກັບຊອຍນີ້? ໂດຍ. ອໍ ຍັງບໍ່ໄດ້ມີເນາະ. ໂອ້ ມາພີ່ນ້ອງ ນ້ອງໆເພິ່ນບອກວ່າງຢູ່ເນາະ ຜູ້ບ່າວມາເກັບກາເຟຊອຍຍັງບໍ່ທັນໄດ້ມີ ຜູ້ໃດຢາກມາເກັບຊອຍກໍມາເດີ. ສວນກາເຟຂອງນ້ອງເພິ່ນກໍຕິດກັບເຮືອນນ້ອງໆເລີຍເດ້ພີ່ນ້ອງເນາະ ຍ່າງໄປປະມານບໍ່ຮອດ 100 ແມັດພີ່ນ້ອງເນາະ ກໍຮອດສວນກາເຟຂອງນ້ອງແລ້ວນີ້. ນີ້ກໍໂສດ ໂສດ 100 ປີແລ້ວ ປີໃຫຍ່. ສອງເອື້ອຍນ້ອງສາວເກັບກາເຟ. ໂອເຄພີ່ນ້ອງ ບໍ່ໂກຍກໍເວົ້າຫຍອກ ສ່ຳນີ້ເດີ. ເບິ່ງ ສາວຝຣັ່ງນີ້ ຊົມແລ້ວຊົມອີກເດ້ພີ່ນ້ອງເນາະ ຂ້ອຍຊົມໄປຕະຫຼອດ ກໍຄືລາວຂາວແຮງອີ່ຫຼີເນາະ ຝຣັ່ງຊົມຊື່ອີ່ຫຼີເນາະ. ທາງເອື້ອຍກໍແບບງາມແບບເປັນສີນ້ຳຜຶ້ງເນາະ ສະໄຕແບບ ໂອ້ຍເນາະ ຄົນບອກນີ້ແຫຼະ ດຳມີສະເໜ່ເນາະທາງນີ້. ໂອ້ ບໍ່ທຳມະດາເລີຍຜູ້ສາວເກັບກາເຟນີ້. ບັນຍາກາດຕອນນີ້ ປົກກະຕິນ້ອງຈະໄດ້ພັກຜ່ອນເນາະ ແຕ່ອອກເກັບກາເຟອອກມາຕັ້ງແຕ່ຕີ 4 ບໍ່? ຕັ້ງແຕ່ 5 ໂມງເຊົ້າບໍ່? 6 ໂມງ. 6 ໂມງ 6 ໂມງ 7 ໂມງ ແລ້ວກະ 8 ໂມງ 10 ໂມງກະຊິໄດ້ພັກຜ່ອນເນາະ. ໂດຍ. ອໍ ນີ້ຄືວິຖີຊີວິດຂອງນ້ອງແຕ່ລະມື້ເນາະ. ບັນຍາກາດເຮືອນເພິ່ນເນາະ ໂຄດງາມ. ເປັນຈັ່ງໃດສາວຝຣັ່ງ ເມື່ອຍບໍ່? ເມື່ອຍ. ບໍ່ໄດ້ອອກສວນກາເຟຈັກມື້ແລ້ວ ຕັ້ງແຕ່ເຈັບມືຫະ ຕັ້ງແຕ່ໄຟຊອດມື ບໍ່ໄດ້ອອກຈັກມື້ແລ້ວ? 8 ມື້. ຮະ? 8 ມື້. 8 ມື້ແລ້ວເນາະ. ໂອ້ ປະມານທິດໜຶ່ງແລ້ວ ນ້ອງພັກຜ່ອນຢູ່ໃນເຮືອນເນາະ ນ້ອງບໍ່ໄດ້ອອກສວນກາເຟ. ຕອນນີ້ນ້ອງກະຍັງບໍ່ທັນໄດ້ດີເນາະ ເຈັບມື. ຖ້ານ້ອງເຊົາເຈັບແລ້ວ ນ້ອງກະຊິໄດ້ອອກໄປເກັບກາເຟນຳເອື້ອຍເພິ່ນ. ບາຍບາຍຄົນສວຍ. ອ້າຍມາມື້ນີ້ບໍ່ມີຫຍັງຂອງຝາກເດີ ມາອັບເດດວິຖີຊີວິດຂອງນ້ອງ ແລ້ວກະມາເບິ່ງວິຖີຊີວິດຂອງນ້ອງເກັບກະເພາະກາເຟເນາະ ມາຢ້ຽມມາຢາມເປັນພີ່ເປັນນ້ອງກັນຄືເກົ່າເດີນ້ອງຫຼານເດີ. ດຽວວ່າງໆມື້ໜ້າອ້າຍຊິມາໃໝ່ເນາະ. ບາຍບາຍ. ບໍ່ມີຫຍັງໃຫ້ເດີ ມາຢ້ຽມມາຢາມຄືເກົ່າເນາະ. ເອົາ ພໍ່ແມ່ພີ່ນ້ອງ. ໂອ້ ສຸດຍອດວິຖີຊີວິດຂອງໂຕເນາະ ແຕ່ລະມື້. ຄລິບນີ້ກໍບໍ່ມີຫຍັງຫຼາຍ. ໂອ້ ຜູ້ບ່າວກະຄືບໍ່ຈີບແດ່ເນາະ ຄົນດຸໝັ່ນຂະຫຍັນພຽນຈັ່ງຊີ້ເນາະ ຄົນຜູ້ຈົບຜູ້ງາມ ເຮັດວຽກດຸໝັ່ນອີກພີ່ນ້ອງ. ຖ້າຜູ້ໃດໄດ້ເປັນແຟນນີ້ຖືວ່າໂຊກດີເນາະ. ໂດຍ ໂຊກດີຫຼືໂຊກຮ້າຍນ້ອງຫຼາ? ໂຊກດີ ໂຊກດີແດ່ເນາະ. ໂອ້ ເອົາ ດຽວອ້າຍກັບກ່ອນມື້ນີ້ ດຽວໂອກາດໜ້າພໍ້ກັນໃໝ່. ບາຍບາຍ. ໄປເດີພໍ່ເດີ ດຽວມື້ໜ້າມາຢາມໃໝ່. ໂອ້ ຫຼານບໍ່ນີ້ກໍໄດ້. ໂອ້ ໃຫຍ່ມານີ້ເປັນນາງເອກຄືກັນແຫຼະ ນີ້ຊິໄດ້ຖ່າຍເກັບກາເຟຄືກັນແຫຼະ. ບໍ່ມີຫຍັງຂອງຝາກເດີມື້ນີ້ເດີ ມາຢ້ຽມມາຢາມຄືເກົ່າເນາະ. ໂອເຄ ຂອບໃຈຫຼາຍໆ ດຽວມື້ໜ້າຊິມາຢາມໃໝ່. ບາຍບາຍຜູ້ສາວນ້ອຍ. ໂອເຄ ພີ່ນ້ອງ ຕອນນີ້ກະໄດ້ລານ້ອງໆຮຽບຮ້ອຍແລ້ວ ເຮົາກະຊິໄດ້ເດີນທາງກັບເນາະ ເຂົ້າສູ່ໄປທາງນອກພຸ້ນລະເນາະ. ສຳລັບຄລິບນີ້ໄທບ້ານນອກກະຂໍລາໄປກ່ອນ ດຽວຝາກໄປຕິດຕາມຄລິບຕໍ່ໄປເດີພີ່ນ້ອງ.